ກາບທັກທາຍສະບາຍດີເດີ FC ເບິດທຸກຜູ້ທຸກຄົນເນາະ ມາພົບພໍ້ກັບສາວນາງອີກແລ້ວ ພໍ່ແມ່ພີ່ນ້ອງ. ນີ້ກໍໄດ້ຍາມແລງໆ ຕອນນີ້ກໍ 4 ໂມງປາຍແລ້ວ ພໍ່ແມ່ພີ່ນ້ອງ. ສາວນາງກໍບໍ່ຮູ້ວ່າວັດຢູ່ໃສເນາະ ອັນນີ້ມັນເປັນວັດໃຫຍ່ ວັດອາຮາມໃຫຍ່ແບບທາງນັ້ນເລີຍ ອັນນີ້ຫັ້ນເນາະ. ນາງກໍເບິ່ງແດ່ພຸ້ນ ວັດໃຫຍ່ ພໍ່ແມ່ພີ່ນ້ອງ ອັນນີ້ຫະ ວັດເກົ່າແກ່ແຕ່ກີ້ອັນນີ້ ເພາະວ່າມັນເປັນວັດໃຫຍ່ເລີຍ ອັນນີ້ຫະ. ສາວນາງກໍມານັ້ນເພິ່ນ ພໍ່ແມ່ພີ່ນ້ອງເນາະ ມາກາບມາໄຫວ້ນີ້ແຫຼະ ເພາະວ່າຢູ່ທາງຈັງຫວັດບຶງການເດີ ອັນນີ້ພໍ່ແມ່ພີ່ນ້ອງ ຈັງຫວັດບຶງການ ເປັນວັດທາງແບບວັດໃຫຍ່ເລີຍແຫຼະ ອັນນີ້. ນາງກໍໄດ້ມາ ເພິ່ນມາອັນນັ້ນແຫຼະນີ້ເນາະ. ເປັນວັດໃຫຍ່ແຮງ. ເປັນວັດໃຫຍ່ເດ້ພໍ່ແມ່ພີ່ນ້ອງ. ລະ ສະບາຍດີ. ສະບາຍດີ. ໂດຍ ໂດຍ ມາຄັ້ງແລກໃນຊີວິດ ບໍ່ເຄີຍມາຈັກເທື່ອ. ວ່າໃຫຍ່ແຮງພໍ່ແມ່ພີ່ນ້ອງ ຄືວ່າໃຫຍ່ສຸດໆເລີຍແຫຼະນີ້. ຖ່າຍຮູບແຖວນີ້ກໍໄດ້ແລ້ວລະ. ໂອ້ ງາມແຮງເວີຍພີ່ນ້ອງ ວັດໃຫຍ່. ວັດໃຫຍ່. ໂອ້ ຖືວ່າແຂກນ້ອຍບຸນມີເດ້ນີ້ ໄດ້ມາ. ມາຈັງຫວັດຫຍັງນີ້ ຖາມແດ່ລະ. ເດ້ນີ້ເຈົ້າກະ ເບິ່ງ ມະຫາທາດເຈດີ ເຈດີສາມອົງ ວັດເຕກາເຈຕິຍາລາມ ພະອາຮາມຫຼວງ ຈັງຫວັດບຶງການ. ເບິ່ງ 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 ຕ້ອງໃຫ້ເພິ່ນອ່ານເບິ່ງເອງ ສາວນາງກໍອ່ານບໍ່ເປັນ ພໍ່ແມ່ພີ່ນ້ອງ. ເນາະ ກ່ອນສາວນາງໄປທ່ຽວ. ໃຫຍ່ແຮງ. ຖືວ່າໃຫຍ່ສຸດໆເລີຍແຫຼະນີ້ເນາະ. ຍັງ ຈັບມືຂ້ອຍສັ່ນ ຖືວ່າໃຫຍ່ແຮງເລີຍແຫຼະ ພໍ່ແມ່ພີ່ນ້ອງເນາະ. ສາວນາງກໍມາເປັນຄັ້ງແລກ ມາຄັ້ງແລກເລີຍນີ້ ແຕ່ວ່າໃຫຍ່ແຮງ ສາວນາງບໍ່ເຄີຍເຫັນແບບນີ້ຈັກເທື່ອ ນາງກໍຫາກໍມາເຫັນເປັນຄັ້ງແລກໃນຊີວິດ. ໃຫຍ່ ໃຫຍ່ແຮງ ກວ່າໝູ່ ໃຫຍ່ເລີຍນະ ວັດນີ້ວັດໃຫຍ່ເລີຍເນາະ. ບໍ່ຖ່າຍບໍ່? ມາພີ້ກ່ອນກໍໄດ້. 10 ປາຍເຮັກຕາ 10 ປາຍເຮັກຕາ. ໃຫຍ່. ວ້າວ ຍ່າງແລ້ວມັນຢາກສັ່ນ. 52 ປີແລ້ວ 52 ປີ. ໂອ້ ລາວກໍມາສ້າງວັດນີ້ຕັ້ງແຕ່ອັນອາຍຸລາວ 24 ປີ. ໂອ້ ໂດຍ ໂດຍ ໂດຍ. ສ້າງຜູ້ດຽວແລ້ວນີ້ ຫາສ້າງຜູ້ດຽວແລ້ວນີ້. ປ້າ ແລ້ວຄົນໂຮງຮຽນບັກໃຫຍ່ ຖືວ່າເຫິງເຕີບແລ້ວນີ້ເນາະ ສ້າງຜູ້ດຽວເພິ່ນ ແບບເພິ່ນຜູ້ດຽວເລີຍ ສ້າງວັດບັກໃຫຍ່. ຖືວ່າເຕີບໜຶ່ງ ໂຕນີ້ ອັນນີ້ລະເພິ່ນສ້າງໃໝ່ນີ້ເນາະ. ອັນນີ້ ເຂົາຮຽກວ່າພະທາດເຈຕິ ເຈຕິກະ ຄືປະຕິກະ ແປວ່າສາມອົງ. ພະທາດສາມດີ ພະທາດສາມອົງ. ອັນນີ້ໂຕເກົ່າ ອັນນີ້ເນາະ ໂຕເກົ່າ. ເອີ ສາລາ. ໂອ້ ສາລາ ສາລາ. ຫຼວງພໍ່ທາສີ ຫຼວງພໍ່ບູທາເດ້. ໂອ້ ໝາກຫຍັງນີ້ລະ? ບໍ່ຮູ້. ອັນນີ້ໝາກຕົ້ນສາລະ ໝາກຕົ້ນສາລະ. ຫາກໍເຄີຍເຫັນ ບໍ່ເຄີຍເຫັນຈັກເທື່ອ. ເພາະວ່າມື້ອື່ນຈະບໍ່ມີເວລາ. ເດີນໃຫ້ມັນທົ່ວໂລດ ເດີນທົ່ວແລ້ວມັນມີເວລາ ເພາະວ່າ ໄປທາງພຸ້ນແລ້ວໄປ. ໄກ່ເຫັນ ພີ່ນ້ອງ ເພື່ອນພີ່ນ້ອງ ຢາກແຫວ່ງແຮງ ມັນສັ່ນລະ. ຢູ່ວັດໃຫຍ່ ຍ່າງ ເອົ້າ ເດ້ລະ. ເດ້ລະ ເຂົ້າບ້ານລະບໍ່ລູກສາວ? ແມ່ນ ພະທາດກະຕັນຍູ. ໂອ້ ໂອ້. ເພາະລູກສິດຫຼວງພໍ່ລາວ ນີ້ຄືພະອຸໂບສົດ. ໂອ້ຍ ໃຫຍ່ແຮງຂະໜາດເລີຍ ໃຫຍ່ແຮງ. ໃຫຍ່ແຮງ ໃຫຍ່ແຮງ. ປູ່ລືສີໝໍຢາ. ເອີ ຕົວນີ້ແຕ່ຕົວລື ຕົວລື ຕົວລື ລະອາ ລະລື ອັນນີ້ ສ ບົວ ລືສີ ອັນນີ້ໝໍຢາ. ຜູ້ໃດເປັນລູກ ໄປບ່ອນໃໝ່ເດີພໍ່ແມ່ພີ່ນ້ອງ ອັນນີ້ບ່ອນທີ່ເກົ່າໄດ໋ ບ່ອນໃໝ່ ເພາະວ່າມັນເປັນວັດໃຫຍ່ອັນນີ້ ມາບ່ອນໃໝ່ອັນນີ້ ເປັນວັດໃຫຍ່. ໄປ ເມືອ ເປັນວັດໃຫຍ່ອັນນີ້ ເພາະວ່າວັດໃຫຍ່ໄປຮອດພຸ້ນ ເປັນວັດພະອາຮາມຫຼວງ. ຊັ້ນເນາະ ພໍ່ແມ່ພີ່ນ້ອງ ສາວນາງກໍໄດ້ມາຖ່າຍໃຫ້ FC ໄດ້ເຫັນວ່າໄປທາງໃດມາທາງໃດ ກະຊິປະມານນີ້ແຫຼະເນາະ ມາເລາະເບິ່ງວັດໃຫຍ່ທາງພີ້ແຫຼະ ຢູ່ທາງບຶງການ ພໍ່ແມ່ພີ່ນ້ອງ. ບໍ່ແມ່ນວັດນັ້ນ ອັນນີ້ອີກວັດ ວັດໜຶ່ງ ພໍ່ແມ່ພີ່ນ້ອງ. ອັນນີ້ເປັນວັດໃຫຍ່ແຮງ ວັດໃຫຍ່ແຮງ ຈັງຫວັດບຶງການ ພໍ່ແມ່ພີ່ນ້ອງ. ສຳລັບຄລິບນີ້ກະເນາະ ກະຜູ້ໃຫຍ່ໃຈດີ ບຸນຜູ້ໃຫຍ່ໃຈດີເບິດທຸກທ່ານເນາະ ກະມາທຳບຸນທຳທານນຳສາວນາງເດີ. ສາວນາງກະມາເຮັດບຸນ ເອົາມານອບສາທຸນຳກັນເດີ FC ເບິດທຸກຜູ້ທຸກຄົນເນາະ. ກະຝາກກົດໄລ້ ກົດແຊ ກົດກຳລັງໃຈນຳໃຫ້ສາວນາງນຳເດີ ພໍ່ແມ່ພີ່ນ້ອງ. ສຳລັບຄລິບນີ້ສາວນາງກະຊິລາໄປແລ້ວ ຕົວໃດເວົ້າຜິດກະຂໍໂທດຂໍອະໄພ. ກາບສຳບາຍດີ ບາຍ.